ເມືອງຊົນນະບູລີສ້າງຂະບວນການຕ້ອນຮັບສອງວັນປະຫວັດສາດຂອງຊາດຂອງພັກ. ເມືອງຊົນນະບູລີສ້າງຂະບວນການເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ໂດຍການນຳພາຊີ້ນຳຂອງທ່ານ ໄຊຍະເດດ ພູຍະວົງ ກຳມະການພັກແຂວງ ເລຂາພັກເມືອງ ພ້ອມດ້ວຍຄະນະ, ມີອາສາສະໝັກຊາວໜຸ່ມຕະລຸມບອນ, ນ້ອງນັກຮຽນມັດທະຍົມສົມບູນໂນນສະຫວ່າງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານໂນນສະຫວ່າງ, ບ້ານໂນນຄູ້, ບ້ານຕຸ່ມແຍ, ບ້ານນາໜອງພຳ ແລະ ບ້ານອື່ນເຂົ້າຮ່ວມຂະບວນການ ເພື່ອຄຳນັບຮັບຕ້ອນ ກະກຽມສະເຫຼີມສະຫຼອງວັນດັ່ງກ່າວທີ່ໃກ້ຈະມາເຖິງນີ້ ໃຫ້ເປັນຂະບວນຟົດຟື້ນ. ການສ້າງຂະບວນການອອກແຮງງານລວມຄັ້ງນີ້ ແມ່ນໄດ້ອະນາໄມອ້ອມຂ້າງສຳນັກງານ ແລະ ມີການປະດັບປະດາເອ້ຍ້ອງ, ຕິດທຸງຊາດ, ທຸງພັກ, ທຸງທິວ ແລະ ອື່ນໆ ຕາມສຳນັກງານ, ຫ້ອງການ, ອົງການຕ່າງໆ, ອະນາໄມເກັບຂີ້ເຫຍື້ອ, ຖາງປ່າຕາມເສັ້ນທາງຫຼວງຂອງເມືອງ. ນອກນີ້ກໍຍັງໄດ້ກະກຽມສະຖານທີ່ເພື່ອອັນເຊີນຮູບຫຼໍ່ເຄິ່ງຄິງ ປະທານໄກສອນ ພົມວິຫານ ຂຶ້ນສະຖິດຢູ່ຫໍອະນຸສາວະລີ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ຄູອາຈານ ແລະ ນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ປະດັບປະດາຫ້ອງການ ແລະ ອະນາໄມຕາມອາຄານ ແລະ ສອງຂອບທາງເສັ້ນທາງເລກ 9 ຕ້ອນຮັບວັນຊາດທີ 2 ທັນວາ. ວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ຕັ້ງຢູ່ກິໂລແມັດທີ 11, ຕັ້ງຢູ່ແຄມທາງທີ 9, ເປັນເສັ້ນທາງທີ່ຕັ້ງຍຸດທະສາດຕາມແລວເສດຖະກິດຕາເວັນອອກຕາເວັນຕົກ, ເສັ້ນທາງສົ່ງສິນຄ້າແຕ່ດ່ານຂົວມິດຕະພາບ 2 ຫາແດນສະຫວັນ. ສະນັ້ນ, ທາງຄະນະພັກຄະນະນຳວິທະຍາໄລດັ່ງກ່າວ ຈຶ່ງໄດ້ຖືສຳຄັນໃນການມີສ່ວນຮ່ວມຕໍ່ຂະບວນການສ້າງຄວາມສະອາດສີຂຽວ, ຮັກສາໄດ້ສິ່ງແວດລ້ອມ, ເຊິ່ງຕອນບ່າຍວັນທີ 26 ພະຈິກ 2025 ທ່ານພັນໂທປະລິນຍາເອກ ໄຕພະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ຮ່ວມກັບຄະນະຄູອາຈານ ແລະ ນັກສຶກສາ 400 ຄົນ ສ້າງຂະບວນການຕິດທຸງທິວ, ທຸງພັກ, ອະນາໄມລວມ ບໍລິເວນສະຖາບັນ ແລະ ບໍລິເວນແຄມທາງເລກ 9 ແຕ່ຫຼັກ 12 ຫາຫຼັກ 9. ໜ້າວຽກຫຼັກກໍແມ່ນຕັດຫຍ້າບໍລິເວນດ້ານໃນ ແລະ ນອກສຳນັກງານ, ຕິດທຸງທິວ, ທຸງພັກໜ້າສຳນັກງານ ແລະ ເກັບສິ່ງຮົກເຮື້ອບໍລິເວນສອງຂອບທາງ. ທັງນີ້ກໍເພື່ອສ້າງຂະບວນການໃສ່ປາງບຸນໃຫຍ່ຂອງຊາດ, ນັ້ນກໍແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025. ຈາກນີ້ມີວັນຄ້າຍວັນເກີດປະທານໄກສອນ ພົມວິຫານ ວີລະບຸລຸດແຫ່ງຊາດລາວ ຄົບຮອບ 105 ປີ, ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025. ອີກເທດສະການກໍແມ່ນໄລຍະຈັດງານບຸນພະທາດອິງຮັງ ມໍລະດົກແຫ່ງຊາດ ທີ່ໄຂຂຶ້ນລະຫວ່າງວັນທີ 29 ພະຈິກ ຫາວັນທີ 5 ທັນວາ 2025 ເຊິ່ງຢູ່ເຂດໃກ້ຄຽງກັນ. ທັງນີ້ກໍເພື່ອໃຫ້ເຫັນໄດ້ມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ເພາະຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດອັນຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ໂດຍສືບທອດມູນເຊື້ອອັນອົງອາດຂອງບັນພະບຸລຸດ, ປະຊາຊົນບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລາບເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ. ໂດຍປະທານໄກສອນ ພົມວິຫານ ແມ່ນວີລະບຸລຸດແຫ່ງຊາດລາວ, ເພິ່ນໄດ້ນຳເອົາທິດສະດີປະຕິວັດເຂົ້າມາສົມທົບກັບມູນເຊື້ອການຕໍ່ສູ້ຂອງປະຊາຊົນຢ່າງກົມກຽວ, ໄດ້ໝູນໃຊ້ຫຼັກມູນທິດສະດີມາກ-ເລນິນ ເຂົ້າໃສ່ສະພາບການ ແລະ ຈຸດພິເສດຕົວຈິງຂອງປະເທດເຮົາຢ່າງຖືກຕ້ອງສອດຄ່ອງ, ເຮັດໃຫ້ທິດສະດີເຊື່ອມຕິດເຂົ້າກັບຂະບວນການຂອງມະຫາຊົນ ແລະ ກາຍເປັນກຳລັງແຮງຂອງການປະຕິວັດ. ປະທານໄກສອນ ພົມວິຫານ ເປັນຜູ້ກຳແໜ້ນຈຸດພິເສດຂອງສັງຄົມການເມືອງລາວ ແລະ ກາລະໂອກາດຂອງການປະຕິວັດ. ໃນແຕ່ລະໄລຍະ ເພິ່ນໄດ້ເປັນເຈົ້າການຮ່ວມກັບໝູ່ຄະນະ ນຳພາຄົ້ນຄິດປະດິດສ້າງ ໃນການໝູນໃຊ້ທິດສະດີຕໍ່ສູ້ປະຕິວັດ ໃນການເຂົ້າຍຶດອຳນາດແບບບົວບໍ່ຊ້ຳນ້ຳບໍ່ຂຸ້ນ ດ້ວຍສາມບາດຄ້ອນຍຸດທະສາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຂະບວນການອະນາໄມລວມຄັ້ງນີ້ເປັນການປະຕິບັດຕາມແຜນການທີ່ວາງໄວ້ຂອງຄະນະນຳວິທະຍາໄລ, ເປັນກິດຈະກຳປະຈຳປີທີ່ຮ່ວມໃຈກັນຈັດຂຶ້ນເພື່ອສ່ວນລວມ. ດັ່ງທ່ານພັນໂທປະລິນຍາເອກ ໄຕພະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ໃຫ້ສຳພາດຕໍ່ຜູ້ສື່ຂ່າວ. ສະບາຍດີ, ຂ້າພະເຈົ້າ ພັນໂທ ປອ ໄຕພະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ໂດຍປະຕິບັດຕາມທິດຊີ້ນຳຂອງຄະນະພັກ ຄະນະວິທະຍາໄລຕຳຫຼວດປະຊາຊົນເລກ 2 ວ່າດ້ວຍການກະກຽມສ້າງຂະບວນການກິລາສິລະປະ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດຂອງພັກຂອງຊາດທີ່ໝູນວຽນໃກ້ຈະມາຮອດນີ້ ກໍຄືວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທາງວິທະຍາໄລຂອງພວກເຮົາກໍໄດ້ມີການແຂ່ງຂັນກິລາ ເລີ່ມແຕ່ວັນທີ 26 ພະຈິກ 2025 ເປັນຕົ້ນມາ ມາຮອດມື້ນີ້ ເຫັນວ່າຂະບວນການກິລາສິລະປະກໍມີຄວາມຟົດຟື້ນ ເບີກບານ ມ່ວນຊື່ນ ຮັດແໜ້ນໄດ້ຄວາມສາມັກຄີລະຫວ່າງນັກສຶກສາກັບນັກສຶກສາ ແລະ ນັກສຶກສາກັບພະນັກງານຄູອາຈານ. ນອກຈາກນັ້ນກໍຍັງໄດ້ນຳພານັກສຶກສາອອກແຮງງານລວມ ໂດຍມີຈຳນວນຄົນ 400 ສະຫາຍ ພ້ອມດ້ວຍຄູອາຈານ ມາພາກັນອອກແຮງງານຕາມຂອບທາງບ່າທາງ ເສັ້ນທາງຫຼວງເລກທີ 9 ແລະ ຂອບເຂດຄວາມຮັບຜິດຊອບຂອງວິທະຍາໄລ. ນອກຈາກນັ້ນກໍຍັງໄດ້ປະດັບປະດາທຸງທິວ ທຸງຊາດ ທຸງພັກ ອ້ອມຮອບຮົ້ວທາງເຂົ້າວິທະຍາໄລ. ທ້າຍສຸດນີ້ ຂ້າພະເຈົ້າຂໍຕາງໜ້າໃຫ້ທາງຄະນະພັກ ຄະນະວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ຂໍເຊີນຊວນພໍ່ແມ່ພີ່ນ້ອງທຸກທົ່ວໜ້າ ທັງອົງການພາກລັດ ແລະ ເອກະຊົນ ຈົ່ງຮ່ວມແຮງຮ່ວມໃຈກັນສ້າງຂະບວນການ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດຂອງພັກຂອງຊາດ ໃຫ້ມີຄວາມເບີກບານມ່ວນຊື່ນຟົດຟື້ນ ແລະ ມີຄວາມສວຍສົດງົດງາມ. ຂໍຂອບໃຈ. ກັບມາອີກຄັ້ງກັບງານບຸນໃຫຍ່ແຫ່ງສັດທາ ແລະ ວັດທະນະທຳລຸ່ມແມ່ນ້ຳຂອງ, ບຸນກອງເຂົ້າໃຫຍ່ໄຫວ້ພະທາດອິງຮັງ ນະຄອນໄກສອນພົມວິຫານ. ເປີດງານຢ່າງເປັນທາງການ ແລະ ຍິ່ງໃຫຍ່ໃນວັນທີ 30 ນີ້ ທີ່ພະທາດອິງຮັງ ແຂວງສະຫວັນນະເຂດ. ຕະການຕາກັບຂະບວນກ້ອນກຳລັງຈາກທຸກພາກສ່ວນຂອງແຂວງສະຫວັນນະເຂດ ຈາກ 14 ເມືອງ ໜຶ່ງນະຄອນ. ກິດຈະກຳການສະແດງສິລະປະວັດທະນະທຳ, ໝໍລຳພະຍາຍ່ອຍ, ການສະແດງໜັງປະລັດຕື້, ລຳວົງຍ້ອນຍຸກ, ໝໍລຳເລື່ອງ, ກິດຈະກຳຈຳລອງຕະຫຼາດວັດທະນະທຳລາວຍ້ອນຍຸກ, ການວາງສະແດງ ແລະ ຈຳໜ່າຍຜະລິດຕະພັນທ້ອງຖິ່ນ, ສິນຄ້າໂອດອບ, ອາຫານພື້ນເມືອງ, ຜະລິດຕະພັນອຸດສາຫະກຳ ແລະ ຫັດຖະກຳ, ການປະກວດຜາສາດເຜິ້ງ ແລະ ແຫ່ຜາສາດເຜິ້ງ. ຮ່ວມສັກກາລະບູຊາພະທາດອົງສັກສິດ ຄູ່ບ້ານຄູ່ເມືອງຂອງຊາວນະຄອນໄກສອນພົມວິຫານ ເພື່ອສືບສານປະເພນີແຫ່ງສັດທາຂອງມວນຊົນຊາວແຂວງສະຫວັນນະເຂດ, ພ້ອມຮັກສາຄວາມສະອາດ, ສັດທາໃນສິ່ງແວດລ້ອມ ເພື່ອຄວາມງົດງາມຄູ່ກັບແຜ່ນດິນລາວຕະຫຼອດໄປ. ຢ່າພາດ! ຫາເວລາຮ່ວມພິທີເປີດງານບຸນໃຫຍ່ແຫ່ງປີ 2025 ນີ້ ໃນວັນທີ 30 ພະຈິກ ທີ່ບໍລິເວນເດີ່ນພະທາດອິງຮັງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຮ່ວມບຸນໃຫຍ່ ສຳຜັດກັບຄວາມງາມຂອງສັດທາ ແລະ ຄວາມອົບອຸ່ນຂອງຊຸມຊົນ. ມີຄວາມສະອາດຈຽວກະຈີ ແຂວງສະຫວັນ. ຄູອາຈານ ແລະ ນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ປະດັບປະດາຫ້ອງການ ແລະ ອະນາໄມຕາມອາຄານ ແລະ ສອງຂອບທາງເສັ້ນທາງເລກ 9 ຕ້ອນຮັບວັນຊາດທີ 2 ທັນວາ. ວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ຕັ້ງຢູ່ກິໂລແມັດທີ 11, ຕັ້ງຢູ່ແຄມທາງທີ 9, ເປັນເສັ້ນທາງທີ່ຕັ້ງຍຸດທະສາດຕາມແລວເສດຖະກິດຕາເວັນອອກຕາເວັນຕົກ, ເສັ້ນທາງສົ່ງສິນຄ້າແຕ່ດ່ານຂົວມິດຕະພາບ 2 ຫາແດນສະຫວັນ. ສະນັ້ນ, ທາງຄະນະພັກຄະນະນຳວິທະຍາໄລດັ່ງກ່າວ ຈຶ່ງໄດ້ຖືສຳຄັນໃນການມີສ່ວນຮ່ວມຕໍ່ຂະບວນການສ້າງຄວາມສະອາດສີຂຽວ, ຮັກສາໄດ້ສິ່ງແວດລ້ອມ, ເຊິ່ງຕອນບ່າຍວັນທີ 26 ພະຈິກ 2025 ທ່ານພັນໂທປະລິນຍາເອກ ໄຕພະໂຄ ເປືອງ ຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ຮ່ວມກັບຄະນະຄູອາຈານ ແລະ ນັກສຶກສາ 400 ຄົນ ສ້າງຂະບວນການຕິດທຸງທິວ ທຸງຜ້າອະນາໄມລວມ ບໍລິເວນສະຖາບັນ ແລະ ບໍລິເວນແຄມທາງເລກ 9 ແຕ່ຫຼັກ 12 ຫາຫຼັກ 9. ໜ້າວຽກຫຼັກກໍແມ່ນຕັດຫຍ້າບໍລິເວນດ້ານໃນ ແລະ ນອກສຳນັກງານ, ຕິດທຸງທິວ ທຸງຜ້າໜ້າສຳນັກງານ ແລະ ເກັບສິ່ງຮົກເຮື້ອບໍລິເວນສອງຂອບທາງ. ທັງນີ້ກໍເພື່ອສ້າງຂະບວນການໃສ່ປາງບຸນໃຫຍ່ຂອງຊາດ, ນັ້ນກໍແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025. ຈາກນີ້ມີວັນຄ້າຍວັນເກີດປະທານໄກສອນ ພົມວິຫານ ວີລະບຸລຸດແຫ່ງຊາດລາວ ຄົບຮອບ 105 ປີ ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025. ອີກເທດສະການກໍແມ່ນໄລຍະຈັດງານບຸນພະທາດອິງຮັງ ມໍລະດົກແຫ່ງຊາດ ທີ່ໄຂຂຶ້ນລະຫວ່າງວັນທີ 29 ພະຈິກ ຫາວັນທີ 5 ທັນວາ 2025 ຊຶ່ງຢູ່ເຂດໃກ້ຄຽງກັນ. ທັງນີ້ກໍເພື່ອໃຫ້ເຫັນໄດ້ມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ເພາະຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດອັນຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ໂດຍສືບທອດມູນເຊື້ອອັນອົງອາດຂອງບັນພະບຸລຸດ, ປະຊາຊົນບັນດາເຜົ່າ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລາບເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ. ໂດຍປະທານໄກສອນ ພົມວິຫານ ແມ່ນວີລະບຸລຸດແຫ່ງຊາດລາວ, ເພິ່ນໄດ້ນຳເອົາທິດສະດີປະຕິວັດເຂົ້າມາສົມທົບກັບມູນເຊື້ອການຕໍ່ສູ້ຂອງປະຊາຊົນຢ່າງກົມກຽວ, ໄດ້ໝູນໃຊ້ຫຼັກມູນທິດສະດີມາກ-ເລນິນ ເຂົ້າໃສ່ສະພາບການ ແລະ ຈຸດພິເສດຕົວຈິງຂອງປະເທດເຮົາຢ່າງຖືກຕ້ອງສອດຄ່ອງ, ເຮັດໃຫ້ທິດສະດີເຊື່ອມຕິດເຂົ້າກັບຂະບວນການຂອງມະຫາຊົນ ແລະ ກາຍເປັນກຳລັງແຮງຂອງການປະຕິວັດ. ປະທານໄກສອນ ພົມວິຫານ ເປັນຜູ້ກຳແໜ້ນຈຸດພິເສດຂອງສັງຄົມການເມືອງລາວ ແລະ ກາລະໂອກາດຂອງການປະຕິວັດ. ໃນແຕ່ລະໄລຍະ ເພິ່ນໄດ້ເປັນເຈົ້າການຮ່ວມກັບໝູ່ຄະນະ ນຳພາຄົ້ນຄິດປະດິດສ້າງ ໃນການໝູນໃຊ້ທິດສະດີຕໍ່ສູ້ປະຕິວັດ ໃນການເຂົ້າຍຶດອຳນາດແບບບົວບໍ່ຊ້ຳນ້ຳບໍ່ຂຸ້ນ ດ້ວຍສາມບາດຄ້ອນຍຸດທະສາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຂະບວນການອະນາໄມລວມຄັ້ງນີ້ ເປັນການປະຕິບັດຕາມແຜນການທີ່ວາງໄວ້ຂອງຄະນະນຳວິທະຍາໄລ, ເປັນກິດຈະກຳປະຈຳປີທີ່ຮ່ວມໃຈກັນຈັດຂຶ້ນເພື່ອສ່ວນລວມ, ດັ່ງທ່ານພັນໂທ ປະລິນຍາເອກ ໄຕພະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ສະຫວັນນະເຂດ ໃຫ້ສຳພາດຕໍ່ຜູ້ສື່ຂ່າວ. ສະບາຍດີ, ຂ້າພະເຈົ້າ ພັນໂທ ປອ ໄຕປະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ, ໂດຍປະຕິບັດຕາມທິດຊີ້ນຳຂອງຄະນະພັກ ຄະນະວິທະຍາໄລຕຳຫຼວດປະຊາຊົນເລກ 2 ວ່າດ້ວຍການກະກຽມສ້າງຂະບວນການກິລາສິລະປະ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດຂອງພັກຂອງຊາດທີ່ໝູນວຽນໃກ້ຈະມາຮອດນີ້ ກໍຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທາງວິທະຍາໄລຂອງພວກເຮົາກໍໄດ້ມີການແຂ່ງຂັນກິລາ ເລີ່ມແຕ່ວັນທີ 26 ພະຈິກ 2025 ເປັນຕົ້ນມາ ມາຮອດມື້ນີ້ ເຫັນວ່າຂະບວນການກິລາສິລະປະກໍມີຄວາມຟົດຟື້ນ ເບີກບານ ມ່ວນຊື່ນ ຮັດແໜ້ນໄດ້ຄວາມສາມັກຄີລະຫວ່າງນັກສຶກສາກັບນັກສຶກສາ ແລະ ນັກສຶກສາກັບພະນັກງານຄູອາຈານ. ນອກຈາກນັ້ນກໍຍັງໄດ້ນຳພານັກສຶກສາອອກແຮງງານລວມ ໂດຍມີຈຳນວນຄົນ 400 ສະຫາຍ ພ້ອມດ້ວຍຄູອາຈານ ມາພາກັນອອກແຮງງານຕາມຂອບທາງບ່າທາງ ເສັ້ນທາງຫຼວງເລກທີ 9 ແລະ ກໍຂອບເຂດຄວາມຮັບຜິດຊອບຂອງວິທະຍາໄລ. ນອກຈາກນັ້ນກໍຍັງໄດ້ປະດັບປະດາທຸງທິວ ທຸງຊາດ ທຸງພັກ ອ້ອມຮອບຮົ້ວທາງເຂົ້າວິທະຍາໄລ. ທ້າຍສຸດນີ້ ຂ້າພະເຈົ້າຂໍຕາງໜ້າໃຫ້ທາງຄະນະພັກ ຄະນະວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ຂໍເຊີນຊວນພໍ່ແມ່ພີ່ນ້ອງທຸກທົ່ວໜ້າ ທັງອົງການພາກລັດ ແລະ ເອກະຊົນ ຈົ່ງຮ່ວມແຮງຮ່ວມໃຈກັນສ້າງຂະບວນການ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດຂອງພັກຂອງຊາດ ໃຫ້ມີຄວາມເບີກບານມ່ວນຊື່ນຟົດຟື້ນ ແລະ ມີຄວາມສວຍສົດງົດງາມ. ຂໍຂອບໃຈ. ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຢ້ຽມຢາມກອງຮ້ອຍທະຫານຊາຍແດນ 324 ໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຮອງປະທານຄະນະກຳມະການປົກຄອງແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບ ປ້ອງກັນຊາດແຂວງ, ພະແນກການເງິນ, ພະແນກແຮງງານ ແລະ ສະຫວັດດີການສັງຄົມ, ຫົວໜ້າຫ້ອງວ່າການແຂວງ, ພະແນກສຶກສາທິການ ແລະ ກິລາ, ພະແນກໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍເລຂາພັກເມືອງໄຊພູທອງ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງໃຫ້ກອງຮ້ອຍທະຫານຊາຍແດນ 324 ເມືອງໄຊພູທອງ. ກອງຮ້ອຍທະຫານຊາຍແດນ 324 ແມ່ນຂຶ້ນກັບພື້ນທີ່ຂອງເມືອງໄຊພູທອງ, ຈຸດທີ່ຕັ້ງໃນດອນທ່າໂພ ເຊິ່ງມີທິດເຊິ່ງໜ້າກັບບ້ານໜອງຫຼົ່ມ ທີ່ຂຶ້ນກັບເມືອງດອນຕານ ແຂວງມຸກດາຫານ ລາຊະອານາຈັກໄທ, ໂດຍກຳລັງຂອງທະຫານຊາຍແດນແມ່ນມີກຳລັງຢູ່ໜຶ່ງໝູ່ເພີ່ມທະວີ. ໂອກາດທີ່ມາຢ້ຽມຢາມກອງຮ້ອຍທະຫານຊາຍແດນ 324 ເນື່ອງໃນວັນຊາດຄັ້ງນີ້, ທ່ານເຈົ້າແຂວງສະຫວັນນະເຂດ ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະບັນຊາ, ນາຍລະພົນທະຫານທີ່ພ້ອມກັນເອົາໃຈໃສ່ໃນການປະຕິບັດໜ້າທີ່ເປັນຮົ້ວຂອງຊາດ ເພື່ອເຮັດໜ້າທີ່ປ້ອງກັນຊາດ ປ້ອງກັນຊາຍແດນ, ເຮັດໃຫ້ຊາຍແດນກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ຊາຍແດນແຫ່ງຄວາມສະຫງົບສຸກຂອງປະຊາຊົນ. ພ້ອມນີ້ກໍໃຫ້ສືບຕໍ່ເພີ່ມທະວີປະຕິບັດໜ້າທີ່ຂອງຕົນ, ຮັກສາຄວາມສາມັກຄີພາຍໃນ, ສ້າງຄວາມຮ່ວມມືອັນແໜ້ນແຟ້ນກັບປະຊາຊົນທ້ອງຖິ່ນ ເພື່ອຮ່ວມກັນປົກປ້ອງຄວາມສະຫງົບ ແລະ ຄວາມໝັ້ນຄົງຂອງຊາດ. ໂອກາດດັ່ງກ່າວ ເພື່ອເປັນກຳລັງໃຈໃຫ້ຄະນະພັກຄະນະບັນຊາ, ນາຍລະພົນທະຫານ ກອງຮ້ອຍທະຫານຊາຍແດນ, ທ່ານເລຂາພັກແຂວງ ຍັງໄດ້ມອບເຄື່ອງອຸປະໂພກບໍລິໂພກ ແລະ ເງິນຈຳນວນໜຶ່ງໃຫ້ກອງຮ້ອຍ 324 ພ້ອມທັງເນັ້ນໜັກໃຫ້ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ໄຈ້ແຍກມິດສັດຕູຢ່າງຈະແຈ້ງ ເພື່ອຮັບປະກັນຄວາມປອດໄພໃນການປະຕິບັດໜ້າທີ່ວຽກງານ ແລະ ເຮັດໃຫ້ຂອບເຂດຮັບຜິດຊອບມີຄວາມສະຫງົບ. ວັດຈຸມມະນີໄຊຍາຣາມ ບ້ານໜອງບົວທອງ ເມືອງອຸທຸມພອນ ສະຫຼອງສາລາໂຮງທຳ ແລະ ເຖລາພິເສກ. ໃນວັນທີ 29 ພະຈິກ 2025 ທີ່ວັດຈຸມມະນີໄຊຍາຣາມ ບ້ານໜອງບົວທອງ ເມືອງອຸທຸມພອນ ໄດ້ຈັດພິທີສະຫຼອງສາລາໂຮງທຳ ຫຼື ຫໍແຈກ ແລະ ເຖລາພິເສກ ຫຼື ຫົດສົງ. ພາຍໃນມີຍາທ່ານ ຄຳກ້ອນ ໂພທິລາດ ປະທານອົງການພຸດທະສາສະໜາສຳພັນລາວ ເມືອງອຸທຸມພອນ ພ້ອມດ້ວຍພະເຖລານຸເຖລະ. ພາຍນອກມີທ່ານນາງ ຈຸມມະລີ ເພັງພະຈັນ ກຳມະການພັກເມືອງ, ເລຂາຄະນະພັກຮາກຖານ ກຸ່ມບ້ານໜອງບົວທອງ ພ້ອມດ້ວຍອົງການຈັດຕັ້ງບ້ານໜອງບົວທອງ, ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍເຂົ້າຮ່ວມໃນຄັ້ງນີ້. ພາຍຫຼັງພິທີທາງສາສະໜາແລ້ວ, ພະສົງ, ສາມະເນນ ແລະ ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ ກໍໄດ້ຮ່ວມເຖລາພິເສກ ພະອາຈານ ແກ້ວ ສີກັນຍາ ຄະນະອົງການພຸດທະສາສະໜາສຳພັນ ເຂດໜອງບົວທອງ ແລະ ຍາພໍ່ ບົວຄຳ ເພັດພະນອມແພງ ເຈົ້າອະທິການວັດຈຸມມະລີໄຊຍາຣາມ ບ້ານໜອງບົວທອງ ເຊິ່ງໄດ້ແຫ່ອ້ອມຮອບຫໍແຈກສາມຮອບ ແລ້ວຕາມປະເພນີ ຈຶ່ງໄດ້ເຂົ້າສູ່ພິທີຫົດສົງຢ່າງເປັນທາງການ ໂດຍການແຫ່ເຖລາພິເສກ ຕາມຫຼັກການພຸດທະສາສະໜາແລ້ວ. ຫົດເທື່ອທີໜຶ່ງ ເພິ່ນເອີ້ນວ່າສົມເດັດ, ຫົດເທື່ອທີສອງແມ່ນຈານຊາ, ຫົດເທື່ອທີສາມແມ່ນຈານຄູ, ຫົດເທື່ອທີສີ່ແມ່ນຍາທ່ານ ແລະ ຫົດໄປຈົນຮອດພະລູກແກ້ວ ຖືວ່າສູງສຸດໃນທາງພະສົງ. ກ່ອນໜ້າຈະເຂົ້າສູ່ພິທີສະຫຼອງສາລາໂຮງທຳ ແລະ ເຖລາພິເສກ, ນ້ອງນັກຮຽນຈາກໂຮງຮຽນປະຖົມບ້ານໜອງບົວທອງ, ໂຮງຮຽນມັດທະຍົມຕົ້ນບ້ານເຫຼົ່າໃຫຍ່ ແລະ ສະຫະພັນແມ່ຍິງບ້ານໜອງບົວທອງ ຍັງໄດ້ນຳເອົາສິລະປະວັນນະຄະດີມາສະແດງຮັບໃຊ້ໃຫ້ອອກຕົນຍາດໂຍມທີ່ມາຮ່ວມໃນງານອີກດ້ວຍ. ຫ້ອງການສຶກສາທິການ ແລະ ກິລາເມືອງອຸທຸມພອນ ແຂ່ງຂັນກິລາພື້ນບ້ານ ຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນລະຫວ່າງວັນທີ 1 ທັນວາ 2025 ຫ້ອງການສຶກສາທິການ ແລະ ກິລາເມືອງອຸທຸມພອນ ໄດ້ຈັດການແຂ່ງຂັນກິລາພື້ນບ້ານ ລະຫວ່າງໂຮງຮຽນກັບໂຮງຮຽນ ທີ່ເດີ່ນກິລາຂອງເມືອງ ໂດຍການເຂົ້າຮ່ວມຂອງທ່ານ ແຖວຄຳ ພົມມະວົງ ກຳມະການພັກແຂວ ວງ, ເລຂາຄະນະບໍລິຫານງານພັກເມືອງອຸທຸມພອນ. ສຳລັບກິລາທີ່ໄດ້ແຂ່ງຂັນປະກອບມີສີ່ປະເພດກິລາຄື ກິລາແລ່ນກະໂປະໝາກພ້າວ, ກິລາດຶງເຊືອກ, ກິລາໄມ້ໂຍກເຍກ ແລະ ກິລາແລ່ນກະເປົາ. ຜົນຂອງການແຂ່ງຂັນກິລາປະເພດແລ່ນກະໂປະໝາກພ້າວ ທີໜຶ່ງ ໄດ້ແກ່ໂຮງຮຽນອະນຸບານປະຖົມແສນດີ, ທີສອງ ໄດ້ແກ່ໂຮງຮຽນປະຖົມຈອມເພັດ ແລະ ທີສາມ ໄດ້ແກ່ໂຮງຮຽນອະນຸບານປະຖົມນ້ຳເຜິ້ງ. ປະເພດກິລາແລ່ນກະເປົາ ທີໜຶ່ງ ໄດ້ແກ່ໂຮງຮຽນມັດທະຍົມສົມບູນອຸທຸມພອນ, ທີສອງ ໄດ້ແກ່ໂຮງຮຽນມັດທະຍົມຕົ້ນດົງນ້ອຍ ແລະ ທີສາມ ໄດ້ແກ່ໂຮງຮຽນເຊໂນ. ປະເພດກິລາໄມ້ໂຍກເຍກ ທີໜຶ່ງ ໄດ້ແກ່ໂຮງຮຽນອະນຸບານປະຖົມນ້ຳເຜິ້ງ, ທີສອງ ໄດ້ແກ່ໂຮງຮຽນອະນຸບານປະຖົມແສນດີ ແລະ ທີສາມ ໄດ້ແກ່ໂຮງຮຽນປະຖົມຈອມເພັດ ແລະ ປະເພດກິລາດຶງເຊືອກ ທີໜຶ່ງ ໄດ້ແກ່ໂຮງຮຽນມັດທະຍົມສົມບູນພີນ, ທີສອງ ໄດ້ແກ່ໂຮງຮຽນມັດທະຍົມສົມບູນອຸທຸມພອນ ແລະ ທີສາມ ໄດ້ແກ່ໂຮງຮຽນມັດທະຍົມຕົ້ນເຊໂນ. ທັງນີ້ກໍເພື່ອສ້າງຂະບວນການໄວ້ຕ້ອນຮັບວັນສຳຄັນຂອງຊາດຂອງພັກ ເປັນຕົ້ນກໍແມ່ນວັນຊາດທີ 2 ທັນວາ ປີ 2025 ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງໃນປີນີ້ ຄົບຮອບ 50 ປີ ແລະ ວັນຄ້າຍວັນເກີດອະດີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ໃຫ້ມີຜົນງານອັນໃໝ່ ແລະ ຍິ່ງໃຫຍ່ກວ່າເກົ່າ ແລະ ວັນສຳຄັນອື່ນໆ.